ບົດທີ 5 ຄຳດີໄດ້ຮັບການບຳບັດຂັ້ນພື້ນຖານ. ບົດທີ 5 ແມ່ນການສະເໜີກ່ຽວກັບການບຳບັດຂັ້ນພື້ນຖານຂອງອາການໂອທິສຕິກ, ການບຳບັດໃນການເວົ້າ, ການໃຊ້ພາສາ, ນັກກິດຈະກຳບຳບັດ, ສູນບຳບັດຂັ້ນພື້ນຖານ ແລະ ການບຳບັດຢູ່ທີ່ບ້ານ. ທອງຄຳ ແລະ ຈັນດີ ມີຄວາມກັງວົນຫຼາຍເມື່ອເຂົາໄດ້ຍິນກ່ຽວກັບອໍທິສຕິກ, ແຕ່ທ່ານໝໍໄຊພອນບອກກັບເຂົາເຈົ້າວ່າ ເຖິງແມ່ນວ່າເດັກນ້ອຍທີ່ມີອາການອໍທິສຕິກຈະຮຽນຮູ້ແຕກຕ່າງຈາກເດັກນ້ອຍຄົນອື່ນໆ, ແຕ່ເມື່ອໄດ້ຮັບການບຳບັດໂດຍພື້ນຖານແລ້ວ, ກໍເຫັນວ່າມີເດັກນ້ອຍຫຼາຍຄົນສາມາດເຕີບໂຕເປັນຜູ້ໃຫຍ່ ແລະ ປະສົບຜົນສຳເລັດໃນຊີວິດໄດ້. ການບຳບັດຕັ້ງແຕ່ເບື້ອງຕົ້ນມີຄວາມສຳຄັນຫຼາຍ, ທ່ານໝໍໄຊພອນກ່າວ. ທ່ານໝໍໄຊພອນໄດ້ແນະນຳເຂົາເຈົ້າວ່າ ນັກບຳບັດເລື່ອງການເວົ້າ ແລະ ການໃຊ້ພາສາ ຈະສາມາດຊ່ວຍຄຳດີໃນການຮຽນຮູ້ທັກສະໃນການສື່ສານໃນສັງຄົມໄດ້. ຈາກນັ້ນ, ທ່ານໝໍກໍໄດ້ນຳສົ່ງຄຳດີເຂົ້າໄປພົບທ່ານໝໍອີກຜູ້ໜຶ່ງ ຊື່ ພອນຈັນ ຜູ້ເປັນແພດບຳບັດເລື່ອງການເວົ້າ ແລະ ໃຊ້ພາສາ ຢູ່ທີ່ໂຮງໝໍແຫ່ງໜຶ່ງ. ຄຳດີ, ລົດແລ່ນມີສຽງດັງ ຣຸນ ຣຸນ, ທ່ານໝໍພອນຈັນກ່າວ. ທ່ານນາງພອນຈັນ ຜູ້ເປັນນັກບຳບັດທາງດ້ານການເວົ້າ ແລະ ການໃຊ້ພາສາ ໄດ້ແນະນຳໃຫ້ທອງຄຳ ແລະ ຈັນດີ ຢູ່ເຊິ່ງໜ້າກັບຄຳດີເມື່ອເວລາເຂົາເຈົ້າລົມກັບຄຳດີ ແລະ ເພິ່ນຍັງສົ່ງເສີມໃຫ້ເຂົາເຈົ້າໃຊ້ຄຳເວົ້າແບບທຳມະດາ ແຕ່ຖືກຫຼັກໄວຍາກອນ ພ້ອມດ້ວຍນ້ຳສຽງທີ່ໜ້າສົນໃຈ ເພື່ອເປັນການດຶງດູດຄວາມສົນໃຈຂອງຄຳດີ ແລະ ຊ່ວຍໃຫ້ລາວສາມາດເວົ້າຕາມພວກເຂົາເຈົ້າໄດ້ງ່າຍຂຶ້ນ. ພວກເຮົາຕ້ອງຢູ່ເຊິ່ງໜ້າກັບຄຳດີເມື່ອເວລາລົມກັບລາວ, ທ່ານນາງພອນຈັນກ່າວ. ໃນຂະນະທີ່ຄຳດີຍັງບໍ່ສາມາດໃຊ້ຄຳເວົ້າເພື່ອການສື່ສານຢ່າງມີປະສິດທິພາບໄດ້ເທື່ອນັ້ນ, ທ່ານນາງພອນຈັນໄດ້ແນະນຳໃຫ້ທອງຄຳ ແລະ ຈັນດີ ຊ່ວຍຄຳດີໃນການສະແດງຄວາມຄິດເຫັນຂອງຕົວເອງ ໂດຍການໃຊ້ຮູບພາບ ຫຼື ເຄື່ອງໝາຍສັນຍະລັກຕ່າງໆ. ໃນຂະນະທີ່ຄຳດີຍັງບໍ່ສາມາດໃຊ້ຄຳເວົ້າເພື່ອສື່ສານຢ່າງມີປະສິດທິພາບໄດ້ເທື່ອນັ້ນ, ທ່ານນາງພອນຈັນໄດ້ແນະນຳໃຫ້ທອງຄຳ ແລະ ຈັນດີ ຊ່ວຍຄຳດີໃນການສະແດງຕົວເອງ, ໃນການສະແດງຄວາມ, ພວກເຮົາສາມາດຊ່ວຍຄຳດີເພື່ອການສື່ສານໂດຍໃຊ້ຮູບພາບ ແລະ ສັນຍະລັກຕ່າງໆ, ທ່ານນາງພອນຈັນກ່າວ. ທ່ານໝໍໄຊພອນຍັງໄດ້ນຳສົ່ງຄຳດີໄປພົບກັບທ່ານນາງຈິນດາ ເຊິ່ງເປັນນັກກິດຈະກຳບຳບັດຢູ່ທີ່ໂຮງໝໍແຫ່ງໜຶ່ງ. ທ່ານນາງຈິນດາໄດ້ບອກກັບທອງຄຳ ແລະ ຈັນດີວ່າ ລາວຈະວາງແຜນກິດຈະກຳເພື່ອຊ່ວຍຄຳດີໃນການພັດທະນາດ້ານປະສາດສຳຜັດ ແລະ ທັກສະການເຄື່ອນໄຫວອື່ນໆ. ທຳອິດ, ຄຳດີກໍມີການຕໍ່ຕ້ານກັບບັນດາກິດຈະກຳຕ່າງໆ, ແຕ່ຍ້ອນການຝຶກຝົນ ຈຶ່ງພາໃຫ້ຄຳດີຮູ້ສຶກວ່າມີຄວາມສະດວກສະບາຍກັບບັນດາກິດຈະກຳເຫຼົ່ານັ້ນຫຼາຍຂຶ້ນ. ເດັກນ້ອຍບາງຄົນທີ່ມີອາການຄືກັບຄຳດີ ມີຄວາມຮູ້ສຶກໄວຕໍ່ສະພາບຜິວບາງຢ່າງ. ສະນັ້ນ, ພວກເຮົາຈະໃຊ້ກະດານສຳຜັດທີ່ປະກອບມີທັງຄວາມແຂງ, ນຸ້ມ, ຊາ ແລະ ລຽບ ເພື່ອຊ່ວຍໃຫ້ຄຳດີມີຄວາມຄຸ້ນເຄີຍກັບສະພາບຜິວທີ່ແຕກຕ່າງກັນ, ທ່ານນາງຈິນດາບອກ. ໃນຊ່ວງຂອງການເຮັດກາຍະພາບບຳບັດ, ທ່ານນາງຈິນດາໄດ້ໃຫ້ຄຳດີລົງເຄື່ອນໄຫວຮ່າງກາຍໃນຫຼາກຫຼາຍຮູບແບບ ໂດຍການໃຊ້ໝາກບານ ແລະ ໂອ້ນຊາ. ກິດຈະກຳເຫຼົ່ານີ້ຊ່ວຍໃຫ້ຄຳດີພັດທະນາຄວາມສົມດຸນ ແລະ ການຕອບສະໜອງຂອງຮ່າງກາຍໃນການເຄື່ອນໄຫວຂອງລາວ. ນອກຈາກນັ້ນ, ລາວຍັງໃຫ້ຄຳດີລົງເຮັດກິດຈະກຳອື່ນໆຕື່ມອີກ ເຊັ່ນ ການຕໍ່ບລັອກ ແລະ ການຫຼິ້ນປັ້ນດິນໜຽວ. ກິດຈະກຳເຫຼົ່ານີ້ຊ່ວຍໃຫ້ຄຳດີມີຄວາມມຸ່ງໝັ້ນ ແລະ ຈັດລະບຽບສິ່ງຂອງຕ່າງໆໄດ້ດີຂຶ້ນ. ດີຫຼາຍ, ຄຳດີ, ທ່ານນາງຈິນດາກ່າວ. ທ່ານໝໍໄຊພອນຍັງໄດ້ແນະນຳໃຫ້ຄຳດີໄປສູນບຳບັດຂັ້ນພື້ນຖານຢູ່ໃນຕົວເມືອງ. ເພ າະຢູ່ໃນສູນດັ່ງກ່າວ, ຄຳດີສາມາດຮຽນຮູ້ນຳບັນດາເດັກນ້ອຍຄົນອື່ນໆ ທີ່ມີອາການໂອທິສຕິກນຳກັນ, ເຊິ່ງໃນນັ້ນມີກຸ່ມກິດຈະກຳທີ່ຊ່ວຍໃຫ້ຄຳດີສາມາດຮຽນຮູ້, ແລກປ່ຽນ ແລະ ພົວພັນກັບໝູ່ເພື່ອນ. ຄຳດີ, ບັດນີ້ຮອດທີເຈົ້າແລ້ວ, ນາຍຄູກ່າວ. ທອງຄຳ ແລະ ຈັນດີ ສາມາດພາຄຳດີໄປໂຮງໝໍ ແລະ ສູນບຳບັດຂັ້ນພື້ນຖານ ພຽງແຕ່ໜຶ່ງຄັ້ງຕໍ່ສອງອາທິດເທົ່ານັ້ນ, ເພາະວ່າໂຮງໝໍມັນຢູ່ໄກຈາກບ້ານຂອງເຂົາເຈົ້າຫຼາຍ, ມັນໄກເກີນໄປທີ່ຈະເດີນທາງໄປຕົວເມືອງໃນທຸກມື້. ແຕ່ວ່າ ພໍ່ແມ່ຂອງຄຳດີກໍໄດ້ຝຶກເຮັດການບຳບັດໃຫ້ຄຳດີຢູ່ທີ່ບ້ານທຸກໆມື້. ເຮັດຕາມພໍ່ເດີ້. ອາ ທອງຄຳກ່າວ. ຫຼັງຈາກ 3 ເດືອນ, ຄຳດີມີຄວາມຄຸ້ນເຄີຍກັບສະພາບແວດລ້ອມຫຼາຍຂຶ້ນ ແລະ ລາວກໍເລີ່ມເວົ້າຄຳສັບບາງຢ່າງໄດ້. ຈັນດີຕັ້ງໃຈເອົາເຂົ້າໜົມທີ່ຄຳດີມັກໄປວາງໄວ້ທາງຕູ້. ຄຳດີເຫັນກໍຊີ້ມືໄປໃສ່ກ່ອງເຂົ້າໜົມ ແລ້ວເວົ້າຂຶ້ນວ່າ ສາຫຼ່າຍ. ຈັນດີມີຄວາມດີໃຈຫຼາຍທີ່ເຫັນວ່າຄຳດີເລີ່ມສື່ສານໄດ້ແລ້ວ. ສາຫຼ່າຍ, ຄຳດີເວົ້າ.